ອັບເດດເຫດການແຜ່ນດິນໄຫວ ແລະ ຈຳນວນຜູ້ເສຍຊີວິດຄັ້ງໃຫຍ່ທີ່ເກີດຂຶ້ນຢູ່ປະເທດມຽນມາ, ປະເທດໄທ ແລະ ປະເທດລາວ. ໃນຕອນບ່າຍຂອງວັນທີ 28 ມີນາຜ່ານມາ, ເກີດເຫດແຜ່ນດິນໄຫວຄັ້ງໃຫຍ່ທີ່ປະເທດມຽນມາ ດ້ວຍການສັ່ນສະເທືອນ 8.2 ຣິກເຕີ ໄດ້ເກີດຂຶ້ນຢູ່ໃນເມືອງມັນດາເດ ມຽນມາ ເວລາປະມານ 13 ໂມງ 20 ນາທີ ແລະ ຫຼາຍອັບເຕີຊັອກ. ຮອດວັນທີ 29 ມີນາ, ລັດຖະບານມຽນມາລາຍງານວ່າ ແຜ່ນດິນໄຫວຄັ້ງນີ້ໄດ້ທຳລາຍເຮືອນຕຶກອາຄານ, ຂົວຫັກເພລົງ ແລະ ຖະໜົນຫົນທາງເກືອບທົ່ວປະເທດມຽນມາເປ່ເພ. ໂດຍມີການລາຍງານຄວາມເສຍຫາຍຢ່າງໜັກໜ່ວງທີ່ເມືອງໃຫຍ່ອັນດັບສອງ ຄືເມືອງມັນດາເດ, ມີ 1,002 ຄົນໄດ້ຮັບການຢືນຢັນວ່າເສຍຊີວິດ ແລະ 2,376 ຄົນໄດ້ຮັບບາດເຈັບ. ໃນນັ້ນມີຜູ້ເສຍຊີວິດສ່ວນໃຫຍ່ໃນເມືອງມັນດາເດ. ລ່າສຸດໄດ້ຮັບການຢືນຢັນວ່າພົບຜູ້ເສຍຊີວິດເພີ່ມອີກ 10 ຄົນ ແລະ ປັດຈຸບັນເຈົ້າໜ້າທີ່ກູ້ໄພກຳລັງຂຸດຄົ້ນຊາກຫັກພັງຂອງຕຶກອາຄານ ເພື່ອຊອກຫາຜູ້ລອດຊີວິດ. ຜູ້ຊ່ຽວຊານກ່າວຜ່ານໜັງສືພິມ The Irrawaddy ຂອງມຽນມາ ລາຍງານໃຫ້ຮູ້ວ່າຜູ້ເສຍຊີວິດຈາກແຜ່ນດິນໄຫວມຽນມາອາດມີຈຳນວນເກີນ 10,000 ຫາ 100,000 ຄົນ. ໜ່ວຍງານການສຳຫຼວດທໍລະນີສາດຂອງສະຫະລັດອາເມລິກາ ໄດ້ອອກຄຳເຕືອນສີແດງສຳລັບການຄາດຄະເນຜູ້ເສຍຊີວິດ, ຊຶ່ງຊີ້ໃຫ້ເຫັນເຖິງຜູ້ບາດເຈັບ ແລະ ຄວາມເສຍຫາຍຢ່າງກວ້າງຂວາງ ແລະ ກ່າວວ່າຜົນກະທົບທີ່ເກີດຂຶ້ນ GDP ຂອງປະເທດຫຼຸດລົງ 70 ເປີເຊັນ. ສ່ວນນະຄອນຫຼວງປະເທດໄທ, ກຸງເທບມະຫານະຄອນ ໄດ້ຮັບແຮງສັ່ນສະເທືອນຈາກການແຜ່ນດິນໄຫວຄັ້ງນີ້ ເຮັດໃຫ້ຕຶກອາຄານຖະຫຼົ່ມລົງຢ່າງໜັກໜ່ວງ. ເຫດການແຜ່ນດິນໄຫວຢູ່ມຽນມາ ໄດ້ສົ່ງຜົນສັ່ນສະເທືອນໄປຍັງຫຼາຍຂົງເຂດ ກຸງເທບມະຫານະຄອນປະເທດໄທ, ສ້າງຄວາມເສຍຫາຍຮ້າຍແຮງໄດ້ເກີດຂຶ້ນ. ເຫດການພັງທະລາຍຄັ້ງລ່າສຸດຂອງສະຖານທີ່ກໍ່ສ້າງສຳນັກງານອົງກອນກວດສອບ ສຕງ ໄດ້ພົບຜູ້ເສຍຊີວິດແລ້ວແປດຄົນ ແລະ 79 ຄົນຍັງຫາຍສາບສູນ. ຄວາມຄືບໜ້າວຽກງານກູ້ໄພ ແລະ ຊອກຫາຜູ້ລອດຊີວິດຈາກເຫດການພັງທະລາຍຂອງອາຄານ ສຕງ ສູງ 30 ຊັ້ນ ທີ່ກຳລັງລົງມືກໍ່ສ້າງ, ທ່ານ ຊັດຊາດ ສິດທິພັນ ຜູ້ວ່າການກຸງເທບມະຫານະຄອນ ໄດ້ຖະແຫຼງຂ່າວໃນເວລາປະມານ 16 ໂມງຂອງວັນທີ 29 ມີນາຜ່ານມາວ່າ ມີຜູ້ເສຍຊີວິດແລ້ວແປດຄົນ ແລະ ເກົ້າຄົນລອດຊີວິດ. ລ່າສຸດມີລາຍງານວ່າຍັງມີອີກ 79 ຄົນຍັງຫາຍສາບສູນ. ໃນນັ້ນມີ 30 ຄົນຂຶ້ນສັນຍານຈາກເຄື່ອງສະແກນ ແລະ ອີກ 49 ຄົນຍັງບໍ່ຮູ້ຈຸດທີ່ຕິດຢູ່ໃນອາຄານນັ້ນ. ຂໍສະແດງຄວາມເສຍໃຈກັບເຫດການຄັ້ງນີ້ດ້ວຍ. ເຫດການແຜ່ນດິນໄຫວໃນຄັ້ງນີ້, ທ່ານນາຍົກ ສປປ ລາວ ໄດ້ສົ່ງໂທລະສານໄປຫາທ່ານນາຍົກມຽນມາ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົ່ງໂທລະສານສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈເຖິງທ່ານພົນເອກອາວຸໂສ ມິນອອງລາຍ ປະທານສະພາບໍລິຫານແຫ່ງລັດ, ນາຍົກລັດຖະມົນຕີແຫ່ງສະຫະພາບມຽນມາ ຕໍ່ກັບເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ ສສ ມຽນມາ ໃນວັນທີ 28 ມີນາຜ່ານມາ. ສ່ວນໃນປະເທດລາວເຮົາ, ອີງຕາມການລາຍງານຂ່າວຈາກສູນຂໍ້ມູນຂ່າວສານແຜ່ນດິນໄຫວແຫ່ງຊາດ ລາຍງານວ່າ ແຜ່ນດິນໄຫວຄັ້ງນີ້ແທກຄວາມແຮງໄດ້ 7.7 ຣິກເຕີ, ສົ່ງຜົນກະທົບກວ້າງຂວາງທີ່ປະເທດມຽນມາ ແລະ ໄດ້ຮັບແຮງສັ່ນສະເທືອນມາຮອດພາກເໜືອ, ພາກກາງ ແລະ ນະຄອນຫຼວງວຽງຈັນ, ເຊິ່ງໄດ້ຮັບຜົນກະທົບ 0.20 ຫາ 0.49 ເປີເຊັນ, ເຮັດໃຫ້ປະຊາຊົນຮັບຮູ້ແຮງສັ່ນສະເທືອນພຽງເລັກນ້ອຍ ແລະ ບໍ່ມີລາຍງານຄວາມເສຍຫາຍ, ແຕ່ຈະມີການຕິດຕາມເຝົ້າລະວັງຢ່າງໃກ້ຊິດ. ສະນັ້ນຈຶ່ງແຈ້ງເຕືອນໃຫ້ປະຊາຊົນທົ່ວປະເທດຈົ່ງລະມັດລະວັງ ແລະ ຕິດຕາມຂໍ້ມູນຂ່າວສານຢ່າງມີສະຕິ. ຕິດຕາມການລາຍງານຂ່າວຊ່ອງ ABC ລາວ ປະຈຳອາທິດ ຜ່ານ TikTok, YouTube, Facebook ກັບຂ້າພະເຈົ້າ ອາໄຊ ພອນໄຊ ລາຍງານຂ່າວປະຈຳອາທິດ. ສະບາຍດີ.